ຕະຫຼາດເຊົ້າເນາະ ຢູ່ທີ່ເມືອງວັງວຽງ ແຂວງວຽງຈັນ ຊ່ວງນີ້ເນາະ ກໍຈະມີເຫັດປ່າເນາະ ນີ້ເນາະ ອັນນີ້ເຫັດປວກເນາະ ເຫັດປ່າ ອາຫານການກິນຈາກທຳມະຊາດ ມີຫຼາຍເລີຍເນາະ ຊ່ວງນີ້ເນາະ ແລ້ວກໍກ້າວເຂົ້າສູ່ຕົ້ນເດືອນ 5 ເນາະ ນີ້ ຫຼັງຈາກທີ່ວ່າຝົນຕົກມາ 2-3 ມື້ເນາະ ກໍຈະມີເຫັດປ່າອອກ ນີ້ນະ ເຫັດປວກ ຕາສະອອນເນາະ ເຫັດປວກນີ້ເນາະ ເຫັດປວກທາງເໜືອຈະຄັນຍາວໆ ແບບນີ້ນະ ນີ້ນະ ນີ້ເຫັດປວກເນາະ ໄປເຮັດແຈ່ວ ເຮັດແຈ່ວ ຫຼືວ່າໄປເອາະໄປແກງກໍໄດ້ເນາະ. ນີ້ນະ ກໍມີພືດຜັກອື່ນໆ ນີ້ເນາະ ມີຫຼາຍເລີຍເນາະ ອັນນີ້ຜັກສຸກເນາະ ນີ້ນະ ຜັກສຸກ ເຫັດປ່າເນາະ ອັນນີ້ເຫັດປ່າ ເຫັດຂາວ ນີ້ນະ ອາຫານການກິນເນາະ ຖືວ່າມີຫຼາຍເນາະ ໂດຍສະເພາະກໍມີເຫັດນະ ເຫັດປ່າຊ່ວງນີ້ເນາະ. ນີ້ໝາກມ່ວງເນາະ ໝາກໄມ້ຕາມລະດູການເນາະ ຈະມີພືດຜັກອື່ນໆ ອີກນະ ມີຫຼາກຫຼາຍເດ້ ກໍຖືວ່າຄຶກຄື້ນເນາະ ຊ່ວງນີ້ຕະຫຼາດເຊົ້າເມືອງວັງວຽງນີ້ເນາະ ເພິ່ນກໍຈັດຢູ່ບ່ອນເກົ່ານີ້ເນາະ ເສັ້ນທາງຕົວນີ້ເນາະ ຢູ່ຈຸດໃຈກາງຕົວເມືອງນີ້ເນາະ ຕອນເຊົ້າໆ ຈະມີຊາວບ້ານເນາະ ເອົາພືດຜັກອາຫານການກິນຕາມລະດູການຈາກທຳມະຊາດມາຂາຍ ມີອຶ່ງ ອັນນີ້ກົບເນາະ ມີກົບມີອຶ່ງເນາະ ຝົນຕົກ ການກົບການຂຽດອຶ່ງ ອັນນີ້ເຫັດປວກນີ້ເນາະ ກຳລັງບານເນາະ ອັນນີ້ເນາະ. ແມງດາທຳມະຊາດເດ້ນີ້ເນາະ ແມງດາປ່າເນາະ ຂາຍເປັນໂຕ ໂຕເທົ່າໃດນີ້? ອັນນີ້ 20 ພັນ 20 ພັນເນາະ ອໍ ໂຕນີ້ 20 ພັນ ມີໜໍ່ໄມ້ນະ ໜໍ່ໄມ້ສົດໆ ໃໝ່ໆ ເລີຍ ເຫັດປວກນີ້ເນາະ ໂອ້ ສະອອນ ມື້ນີ້ມີເຫັດປວກຫຼາຍ ຝົນຕົກແລ້ວກໍອອກນະ ເຫັດປວກຍອດຫວາຍ ສະອອນເຫັດປວກນະມື້ນີ້ນະ ເຫັດປວກເຫັດປ່າເນາະ ນີ້ເນາະ ງາມໆ ເລີຍ ຄັນຍາວໆ ເລີຍເນາະ ນີ້ ຂາຍແນວໃດມື້ນີ້ ໂລເທົ່າໃດກໍ? ໂລໜຶ່ງ 230,000 ກີບເນາະ ນີ້ນະ ເຫັດປວກ ງາມໆ ເລີຍເນາະ ມັນນະ ເຫັດຜັກເນາະ ອຸດົມສົມບູນເນາະ ມີຫຼາຍເລີຍ ນີ້ ອັນນີ້ກໍເຫັດປວກ ງາມໆ ໃໝ່ໆ ກໍໄດ້ມາໃໝ່ເນາະ ໂອ້ ອອກຫຼາຍເນາະ ນີ້ນະ ພວກຈິງຫຼີດ ອັນນີ້ນະ ຈີລໍ ໝາກແຕງ ມີຫຍັງເນາະ ມີຫຼາຍເນາະ ເປັນຜັກ ໂອ້ ນີ້ຜັກຫຍັງເນາະນີ້ ງາມໆ ນະ ໄປແກງເນາະ ໂອ້ ໄປແກງ ໄປແກງ ໄປຊຸບເນາະ ເຫັນເພິ່ນເອົາໄປຊຸບເນາະ ຊຸບຜັກວັງວຽງເນາະ ໃສ່ຜັກນີ້ເນາະ ວ້າວເນາະ ຜັກ ມີຫຼາຍເນາະ ໂອ້ ໜໍ່ໄມ້ ມັນງາມເນາະ ໜໍ່ໄມ້ໃໝ່ໆ ເລີຍ ໄມ້ໄລ່ ໄມ້ໄລ່ບ້ານເຮົານີ້ຫວາ ໂອ້ ໜໍ່ໃໝ່ໆ ເລີຍເນາະ ມັນງາມໆ ເນາະ ດວງມັນໃຫຍ່ ນີ້ນະ ມີນ້ອຍມີໃຫຍ່ເນາະ ໜໍ່ໄມ້ໄລ່ ໂອ້ ນີ້ປາສະອອນນະ ປານ້ຳຊອງ ປາທຳມະຊາດ. ຂອງກິນສຸກເນາະ ອາຫານ ຂອງກິນສຸກກໍມີເນາະ ມີປີ້ງປານີ້ ປີ້ງປານະ ແຊບເລີຍ ອັນນີ້ແມ່ນຫຍັງ ປີ້ງເຈຍ ປີ້ງຕັບເນາະ ຂຽດແຫ້ງ ອາຫານແບບບ້ານໆ ເນາະ ມີໝົກເນາະ ໝົກກໍມີ ມີຈືນມັນ ຈືນຫຍັງນີ້ເນາະ ນີ້ນະ ຈືນມັນ ຈືນກ້ວຍຢູ່ນີ້ເນາະ ໃໝ່ໆ ເລີຍ ມີໝາກກ້ວຍເນາະ ໝາກກ້ວຍສຸກ ຕາແຊບເລີຍ. ພືດຜັກອາຫານການກິນເນາະ ຢູ່ທີ່ເມືອງວັງວຽງນີ້ກໍບໍ່ໄດ້ແພງນະ ນີ້ ອັນນີ້ໝາກກ້ວຍ ໝາກນັດ ເຫັດປວກເນາະ ມີຫຼາຍໃນມື້ນີ້ນະ. ອັນນີ້ເຫັດປວກ ຈະເປັນຊ່ວງເຫັດປວກອອກເນາະ ຊ່ວງນີ້ເນາະ. ນີ້ເນາະ ມີຂຽດເນາະນີ້ ຂຽດຂາຍາວຂາສັ້ນ ມີອຶ່ງເນາະ ຊ່ວງນີ້ນະ. ນີ້ຂຽດ ຝົນຕົກແລ້ວຊາວບ້ານໄປການເນາະ ການກົບການຂຽດ ອາຫານແບບບ້ານໆ. ພືດຜັກ ນີ້ນະ ບັນຍາກາດຕອນເຊົ້າໆເນາະ ກໍຈະຄຶກຄື້ນເນາະ. ນີ້ມີຊາວບ້ານມາຂາຍມາຊື້ອາຫານການກິນ. ອັນນີ້ເຫັດ ເຫັດແກງນະ ເພິ່ນເຮັດເປັນຈານເອົາໄປແກງໄດ້ເລີຍນະ. ນີ້ ອັນນີ້ກໍອາຫານ ແຈ່ວໜໍ່ໄມ້ສົ້ມ ກໍແຊບຄັກເນາະນີ້ເນາະ ຫາກິນໄດ້ເນາະ. ແຈ່ວໂອດ ມັນມີນຳລະປາ ອັນນີ້ຊີ້ນນະ ຊີ້ນໄສ້ອົວ ແຊບເລີຍ. ຂາຍຂອງກິນ ອາຫານການກິນ ຢູ່ນີ້ເນາະ ມີປີ້ງ ປີ້ງໄສ້ອົວ ປີ້ງຊີ້ນ ມີແຈ່ວເນາະ ປີ້ງສົດໆໃໝ່ໆເລີຍນີ້ນະ ຊີ້ນໝູ ໄສ້ອົວ. ນີ້ນະ ມີປາ ມີຫອຍເນາະ ເຫັດເນາະ ຫຼາຍເດ້ ມີຫຼາຍເລີຍ ເຫັດປວກ ປາ. ອາຫານຕາມລະດູການນະ ຊ່ວງນີ້ກໍມີເຫັດ ມີກົບ ມີຂຽດເນາະ ຍາມຝົນຕົກເນາະ ກ້າວເຂົ້າສູ່ຕົ້ນລະດູຝົນນະ. ສຳລັບປີນີ້ ຮູ້ສຶກວ່າຝົນມາໄວນະ ຝົນຈະຕົກຕັ້ງແຕ່ຕົ້ນເດືອນ 5 ເລີຍ. ເປັດກໍມີ ໄກ່ກໍມີເນາະ ສົດໆເລີຍອັນນີ້ນະ. ອໍ ນີ້ ຍ່າງມາຈຸດນີ້ແລ້ວຈະມີໝາກ ອັນນີ້ໝາກລິນຈີນະ ມີລິນຈີ ໜໍ່ໄມ້ເນາະ ໜໍ່ໄມ້ນີ້ນະ ສົດໆເລີຍ. ນີ້ ມີແມງໄມ້ ເຫັດເນາະ ມີເຫັດ ມີກົບ. ອັນນີ້ກົບເນາະ ຍັງບໍ່ຕາຍເນາະ ກົບ ມີປາ ອັນນີ້ເນາະ ປາ ມີອຽນເນາະ ນີ້ເນາະ. ໂອ້ ອ່ອນເນາະນີ້ ມີອຽນ ມີປາ ມີກົບ ອາຫານບ້ານນາ ກໍຫຼາຍເນາະ ສະອອນເນາະ ນີ້ນະ ປານະ. ກໍຈະມີຊາວບ້ານເນາະ ມາອອກຕະຫຼາດເນາະ ຂາຍເຂົ້າຈີ່ນີ້ ກໍຈະຄຶກຄື້ນແບບນີ້ເນາະ ທຸກໆຕອນເຊົ້າເລີຍ. ຈະເປີດຕັ້ງແຕ່ປະມານ 5-6 ໂມງຕອນເຊົ້ານະ ກໍຈະປິດປະມານ 9 ໂມງ 10 ໂມງປະມານນີ້ນະ. ຕະຫຼາດນີ້ຈະເປັນຕະຫຼາດຊົ່ວຄາວນະ ຕະຫຼາດສົດ. ນີ້ກໍມີໝາກນັດ ມີ ເຫັດຜັກນະ ມີຫຼາກຫຼາຍນະ. ນີ້ງົວເລືອດເນາະ. ຕຽມທຳງານ. ນີ້ທຽນນະ ທຽນ ມີປາ ກົບ ກົບ ມີປານະ ປາຄໍ່. ນີ້ເຫັດ ແກງໄປຊຸບນະ. ອັນນີ້ໜໍ່ໄມ້ ໜໍ່ໄມ້ໄລ່ເນາະ. ແຕ່ວ່າເຫັດມີໜໍ່ໄມ້ໄລ່ເນາະ ມີຫຼາຍເລີຍ ມີໜໍ່ໄມ້ໄລ່ ມີເຫັດປ່າ. ສະອອນນະ ອັນນີ້ກໍເຫັດນະ ໄປແກງ. ໃສ່ ນີ້ ນີ້ ນີ້ປີ້ງປາເນາະ. ໂອ້ ແຊບເລີຍ ປີ້ງປາ ນີ້ປາທຳມະຊາດ ປີ້ງສົດໆໃໝ່ໆຢູ່ນີ້ເລີຍເນາະ ປານ້ຳຊອງເນາະ ເມືອງວັງວຽງ. ເພິ່ນຈະຂາຍເນາະ ມີສຸກ ມີສົດເນາະ ສະອອນເນາະ ອາຫານການກິນ. ນີ້ ອັນນີ້ຜັກຊຸບເນາະ ຜັກຊຸບ ມີເຫັດ. ຊ່ວງນີ້ຖືວ່າມີເຫັດປ່າເນາະ ຫຼາກຫຼາຍຊະນິດ ໂດຍສະເພາະກໍເຫັດປວກ. ເຫັດປວກນີ້ຖືວ່າມີຫຼາຍເລີຍມື້ນີ້ເນາະ ປວກ ເຫັດປວກ ມີອຶ່ງເນາະ ອັນນີ້ອຶ່ງ ຕົ້ມອຶ່ງເນາະ. ຊ່ວງນີ້ຖືວ່າອຶ່ງນີ້ ອຶ່ງ ອອກຫຼາຍເນາະ ອຶ່ງເນາະ. ອາຫານທຳມະຊາດເນາະ. ອັນນີ້ກໍຂຽດ ນີ້ນະ ມີອຶ່ງ ຊ່ວງນີ້ມີອຶ່ງເນາະ ຝົນຕົກເນາະ ອຶ່ງອອກ. ໄດ້ບໍ່? ມີອຶ່ງ ມີຂຽດຂາຍາວເນາະ ຕົວນີ້ນະ ເອົາມາເບິ່ງ ເອີ້ນວ່າອຸ່ນມັນເລີຍນະ. ອັນນີ້ອຶ່ງເນາະ ມີອຶ່ງ ມີອຸ່ນ. ເອີ ແມ່ນ ທາງຂາວ ອຶ່ງໄຂ່ມັນນີ້ນະ. ທາງດຳມັນຕົວຜູ້ ຕົວຜູ້ ຂາວຄືວັງໜຶ່ງ ຕົວຜູ້ຕົວແມ່ນະ. ເອີ ປາເນາະ ສະອອນ ປາ ປາຫຼາຍ ປານ້ຳຊອງເນາະ ປາແມ່ນ້ຳຊອງ. ເອີ ແມ່ນ. ຊ່ວງນີ້ຈະມີອຶ່ງເນາະ ມີອຶ່ງ ມີກົບ ມີຂຽດ ມີປາເນາະ ປາທຳມະຊາດ. ຝົນຕົກ ນ້ຳຂຶ້ນ ອຶ່ງກໍອອກເນາະ ຂຽດກໍອອກ ປາກໍຂຶ້ນເນາະ. ນີ້ນະ ປາເນາະ ປາທຳມະຊາດເນາະ ໄປປີ້ງເນາະ ແຊບເລີຍນະ. ອຶ່ງເນາະ ຫຼາຍເລີຍເນາະ ເພິ່ນໄປກ້ານນະ ກ້ານອຶ່ງ. ມີປາ ມີຜັກນະ ນີ້ຜັກທຳມະຊາດ ຜັກກູດ. ອັນນີ້ນະປາ ປາທຳມະຊາດສົດໆໃໝ່ໆເລີຍນະ. ມັນຈະມີໄກ່ນະ ໄກ່ລາດ ອາຫານການກິນແບບບ້ານໆເນາະ ຈາກທຳມະຊາດເນາະ ທີ່ວ່າມີຫຼາຍເນາະ ຢູ່ທີ່ຕະຫຼາດນີ້ນະ. ອັນນີ້ກໍປາ ສະອອນເນາະ ປາເນາະ ປານ້ຳຊອງ ມີປາລາດ ປາກົດ ມາແລ້ວແມ່ ມີຂຽດ ຕົວນີ້ປາ ຂຽດ ມີກົບ ຂຽດມັນກໍມີ ປາມັນກໍມີ. ອັນນີ້ກົບທຳມະຊາດເນາະ ກົບທຳມະຊາດ ໂຕຈ່ອຍໆ ຂາຍາວເນາະ ແຊບເນາະ. ອຽນ ໂອ້ ໂຕບັກໃຫຍ່ ປາອຽນ ກົບນີ້ເຮັດຂີດ 20 ພັນ ອຽນທຳມະຊາດ ປາຄໍ່ເນາະ ທຳມະຊາດເນາະ ໂຕບັກໃຫຍ່ ສະອອນເນາະ. ກໍຈະມີໜໍ່ນະ ນີ້ໜໍ່ໄມ້ສົດໆໃໝ່ໆເລີຍ. ກາງນັ້ນຈະມີເຫັດນະ ອັນນີ້ເຫັດ ອັນນີ້ເຫັດປວກນະ ເຫັດປວກ ເຫັດທຳມະຊາດ ເຫັດປ່ານະ ກິໂລໜຶ່ງ 250,000 ກີບ. ນີ້ເນາະ ໂອ້ຍ ງາມໆເລີຍ ມີບັກຫຼາຍເນາະ ງາມໆເລີຍ. ອັນນີ້ບາດແລ້ວນະ ແຊບເລີຍນະ. ຈະຊື້ເນາະ ຊື້ໜ້ອຍໜຶ່ງເນາະ ເຄິ່ງໂລນະ ນ້ອງຈະໄປກິນເບິ່ງເນາະ ເຫັດນະ ເຫັດຈາກທຳມະຊາດ ເຫັດຕາມລະດູການນະ ກະປີໜຶ່ງກະຈະໄດ້ກິນເທື່ອດຽວເທົ່ານັ້ນນະ. ນີ້ນະ ບັນຍາກາດຕອນເຊົ້າໆເນາະ ຄົນກໍຈະມາອອກເລາະຕະຫຼາດເນາະ. ຕະຫຼາດນີ້ກໍເປີດທຸກມື້ເນາະ ທຸກໆຕອນເຊົ້າ ຈະມີຊາວບ້ານມາເລາະຊື້ອາຫານການກິນນະ ກໍມາຂາຍແບບນີ້ເລີຍເນາະ. ບາງມື້ຈະຄຶກຄື້ນກວ່ານີ້ເນາະ. ກົບ ກົບມີຂຽດເນາະ ກ້າວເຂົ້າສູ່ລະດູຝົນແລ້ວນະນີ້ ຕົ້ນເດືອນ 5 ເນາະ ກົບຂຽດນີ້ ອຶ່ງເນາະ ອັນນີ້ຂຽດ ມີອຶ່ງນຳເນາະ. ໂລ 250,000 ນະ. ອໍ ນີ້ອຶ່ງ ກິໂລເທົ່າໃດນີ້? 250,000 ບໍ? ອໍ ນີ້ກິໂລ 250,000 ກັນເອົາອຶ່ງເນາະ. ໂອ້ ໜ້າໂຕບັກໃຫຍ່ເນາະ ນີ້ອຶ່ງໄຂ່ເນາະ ໜ້າຈະໄຂ່ເນາະ ມີໂຕຜູ້ໂຕແມ່ເນາະ. ນີ້ເຂົ້າປຸ້ນເນາະ ນີ້ເຂົ້າປຸ້ນກໍມີ ເຂົ້າປຸ້ນເມືອງວັງວຽງ ນີ້ນະ ເຫັດງາມໆເນາະ ນີ້ເຫັດປວກເນາະ. ຊ່ວງນີ້ຖືວ່າເຫັນມີເຫັດປວກ ເຫັດປ່າ ຖືວ່າມີຫຼາຍເລີຍເນາະ. ມີຂາຍຊີ້ນນະ ຊີ້ນສົດໆໃໝ່ໆ. ມີຜັກນະ ຜັກ. ໂອ້ ອັນນີ້ກໍເຫັດປວກຄືກັນນະ ເຕັມແລ້ວຫວາ ມັນລະລາຍເນາະ. ອັນນີ້ຈະອອກບານໆໜ້ອຍໜຶ່ງແລ້ວເນາະ. ຫຼາຍນະ ເຫັດຜັກກໍມີຫຼາຍ. ຂາຍອາຫານແບບບ້ານໆເນາະ ມີໝົກຫາງງົວ ໝົກໄຂ່ ອັນນີ້ສົ້ມນະນີ້ ອັນນີ້ແໜມໝູ ສົ້ມໝູ ປີ້ງປາ ນີ້ເນາະ ປີ້ງປາ ປີ້ງຊີ້ນໝູເນາະ ສົ້ມໝູເນາະ ສົດໆໃໝ່ໆນະນີ້ ແຊບເລີຍ. ນີ້ນະ ຈະເອືອບນະ ປານີ້ເອືອບຢ່າງດີເນາະ ມີ ແມ່ນ ເອືອບເປັນຢ່າງບໍ່ມີ ເອືອບ ຕັບເຄື່ອງຫອມໃສ່ເນາະ ຫອມແຊບເລີຍນະ. ປີ້ງຊີ້ນໝູ ປີ້ງປານະ ມາອຸດໜູນເພິ່ນໄດ້ເນາະ ອາຫານແບບບ້ານໆເນາະ ໄສ້ອົ່ວ ໄກ່ລາດ ໄກ່ລາດ ໂອ້ ອັນນີ້ອອກໄກ່ລາດ ແຊບເນາະ ໃສ່ມະເຂືອນີ້ ຄັກເລີຍແບບນີ້ນະ. ມັນມີເຂົ້າໜຽວນຳເນາະ ນີ້ນະ ມາອຸດໜູນເພິ່ນໄດ້ເນາະ ຢູ່ຮ້ານນີ້ນະ ຂາຍປີ້ງ ຂາຍອອລາມເນາະ ອາຫານແບບຊາວເມືອງວັງວຽງນີ້ນະ. ມັນກໍຈະມີນີ້ນະ ໝາກແຕງເນາະ ພືດຜັກ ຜັກໝາກແຕງ. ໂອ້ ຍຸງເຜົາໄປທີ່ເຫຼືອ. ວ່າມື້ນີ້ເນາະ ຄົນກໍຈະບໍ່ຫຼາຍປານໃດເນາະ ເພາະຈະເປັນຊ່ວງມື້ວານນີ້ເນາະ ຈະເປັນບຸນບັ້ງໄຟເນາະ ສະນັ້ນຫຼາຍໆຄົນໜ້າຈະພັກບຸນເນາະ. ອັນນີ້ເຫັດ ອັນນີ້ເນາະ ເຫັດນະ ເຫັດຜັກ. ອັນນີ້ໄຂ່ເປັດນະ ໃໝ່ໆເລີຍ. ເປັນຜັກນະ ສະອອນເນາະ ງາມໆເນາະ ຫອມປ້ອງ ຫອມບົວ ໝາກເຜັດ. ໂອ້ ອັນນີ້ປາ ປາທຳມະຊາດເນາະ ປາກົດ ປາຂາວ. ໂອ້ ອັນນີ້ຂຽດເນາະ ເພິ່ນເອີ້ນວ່າອຸ່ນບໍ່ເນາະ ໂຕອຸ່ນເນາະ ຂາຍາວໆເນາະ ຂຽດປາ ມີຂຽດ. ອັນນີ້ຂຽດຢູ່ແຖວນີ້ເນາະ ແຖວກາງໄຮ່ກາງນານີ້ເນາະ. ອໍ ສະອອນ ມີຂຽດ ມີອຶ່ງເນາະ. ຂາຍບໍ່ ອັນນີ້ເຄິ່ງໂລ 30. ອາຫານບ້ານນາ ອາຫານປ່າເນາະ ມີຫຼາຍເນາະ. ນີ້ກະຈະມີໝາກໄມ້ຕາມລະດູການເນາະ ມີໝາກກ້ວຍ ເຫັດນະ ປາ ເຫັດປວກເນາະ ສາວອອນ ມີບັກຫຼາຍໆເນາະ ຊ່ວງນີ້ເຫັດປວກ ເພາະວ່າຝົນຕົກເນາະ ຝົນຕົກແລ້ວເຫັດປວກອອກ ມີຈືນນະ ອັນນີ້ຈືນກ້ວຍ ອາຫານບ້ານໆ ອັນນີ້ນະ ມີບັກຫຼາຍເນາະ ມີໝົກ ມີຈືນ ຊີ້ນ ປີ້ງນະ ອັນນີ້ນະ ເຂົ້າໜຽວນຳ ມີຂອງກິນສຸກກໍມີເນາະ. ໂອ້ ອັນນີ້ປາ ສະອອນປາເນາະ ປາຫາງແດງ ມີຫຼາກຫຼາຍຊະນິດເນາະ ປານະ ປາແມ່ນ້ຳຊອງເນາະ ມີປາກົດເນາະ ໂຕຍາວໆ ນີ້ປາຫຍັງ ເພິ່ນເອີ້ນປາຮອກ ບາງທ້ອງຖິ່ນວ່າປາຮອກ ປາຫຍັງເນາະ ນີ້ມີຫຼາກຫຼາຍເນາະ ປີ້ງນະ ແຊບເນາະ. ອັນນີ້ກໍປາເນາະ ສະອອນ ອັນນີ້ເຫັດ ອັນນີ້ເຫັດປວກເນາະ ສະອອນເນາະ. ກໍຈະມີພືດຜັກເນາະ ຫຼາຍໆຢ່າງເລີຍ ອັນນີ້ໜໍ່ໄມ້ ຜັກກູດ ໜໍ່ຂ່າເນາະ ຜັກແວ່ນ ອັນນີ້ຜັກແວ່ນ ແວ່ນງາມໆເລີຍຈ້າ ຜັກແວ່ນໄປຊຸບເນາະ ນີ້ໝາກແຕງນະ ໜໍ່ຂົມບ້ານເຮົາກໍມີເດີ ນີ້ເນາະ ມີຂຽດນະ ມີຂຽດ ມີເຫັດນະ ຊ່ວງນີ້ ຊ່ວງນີ້ມີແຕ່ເຫັດຂະໜາດ ບໍ່ມີ ຂຽດຫຼາຍນະ ເຫັດເນາະ ເຈົ້າບໍ່ຢາກເຫັດຫວາ? ຊ່ວງນີ້ເຫັດຕະຫຼອດ ອັນນີ້ເຫັດຕະຫຼອດເນາະ ອັນນີ້ກໍເຫັດນະ ເຫັດປວກເນາະ 180,000 ຄັນຍາວໆນີ້ເນາະ ເຫັດຕະຫຼອດ ຂາຈົນອ່ອນ ລ້າງໃຫ້ຮຽບຮ້ອຍ ໂດຍ ມີລາຄາເນາະ ອັນນີ້ຂອງບ້ານເຮົາ ໂດຍ ມີຫຼາຍລາຄາເນາະ ເຫັດນະ ແສນປາຍເນາະ ສູງສຸດ 250,000 ເນາະ ສູງສຸດ ນີ້ເນາະ ໜໍ່ຂ່າ ມີມັນນະ ອັນນີ້ມັນດ່າງ ໂອ້ ອັນນີ້ແມ່ນຫຍັງນີ້ ເອືອບ ແມ່ນຫຍັງນີ້ ແຊບເນາະ ນີ້ເນາະ ຂຽດເນາະ ເດ້ ປາເນາະ ປານ້ອຍ ປານ້ອຍ ມີເຫັດນະ ນີ້ເຫັດປວກ ຫຼາຍໆນະ ນີ້ເນາະ ໃໝ່ໆເລີຍ ສົດໃໝ່ໆເນາະ ເຫັດປວກ ໂອ້ ສະອອນເດ້ ຫຼາຍໆເນາະ ຢູ່ທີ່ຕະຫຼາດເຊົ້າໃນມື້ນີ້ເນາະ ໃໝ່ໆເລີຍ ເລີ່ມບານແລ້ວນະ ດຽວນີ້ແບບນີ້ເນາະ ບານໄປນີ້ ຄັນເຮົາບໍ່ໄປເອົາ ກໍຖືວ່າເນົ່າຖິ້ມເລີຍນະ ແຊບເນາະ ໄປຕຳແຈ່ວເນາະ ຫຼືວ່າແກງ ເຮັດໄດ້ຫຼາຍໆເມນູເນາະ ອັນນີ້ຂຽດເນາະ ກົບຂຽດ ອັນນີ້ກໍເຫັດປ່າເນາະ ສະອອນ ຫຼາຍໆ ນີ້ ອັນນີ້ກໍເຫັດ ເຫັດປວກ ອັນນີ້ອຶ່ງເນາະ ນີ້ກົບມີອຶ່ງ ກົບ ອຶ່ງ ຂຽດເນາະ ອອກຫຼາຍເລີຍຊ່ວງນີ້ ຝົນຕົກແລ້ວກະຊາວບ້ານພາກັນໄປກ້ານເອົາເນາະ ກໍຊອກກິນຍາກເນາະ ເປັນກົບເປັນຂຽດເນາະ ຖ້າບໍ່ແມ່ນຊ່ວງກໍຈະຊອກຍາກເນາະ. ນີ້ ອັນນີ້ໜໍ່ໄມ້ເນາະ ໜໍ່ໄມ້ກໍຖືວ່າເລີ່ມມີຫຼາຍແລ້ວເນາະ ກໍມີຫຼາກຫຼາຍຊະນິດເນາະ ໜໍ່ໄມ້ ນີ້ໜໍ່ຫຍັງນີ້ ໜໍ່ຕາວບໍ່ນີ້ເນາະ ໄປແກງເນາະ ນີ້ນະ ສະອອນເນາະ ຂຽດ ກໍມີນັ້ນນະ ເຫັດ ເຫັດປ່າເນາະ ເລີຍວ່າບັກຫຼາຍໆ ມີຫຼາຍນະ ອາຫານການກິນ ທີ່ຕະຫຼາດນີ້ນະ ກໍຈະເປັນອາຫານຕາມລະດູການ ວ່າມີຫຼາຍເລີຍ. ບັນຍາກາດຕອນເຊົ້າໆນະ ຊາວບ້ານກໍຈະພາກັນມາອອກຕະຫຼາດ ຖືວ່າບັນຍາກາດດີນະ ມີອາຫານການກິນຫຼາຍເລີຍເນາະ ໃນມື້ນີ້ເນາະ ຫຼາກຫຼາຍນະ ຊາວບ້ານພາກັນມາຂາຍນີ້ນະ ແຕ່ວ່າມື້ນີ້ຄົນກໍມາເລາະຫຼາຍພໍສົມຄວນເນາະ ແຕ່ກະບໍ່ຫຼາຍເທົ່າທີ່ຄວນເນາະ ເພາະວ່າບາງມື້ຈະຫຼາຍກວ່ານີ້ ຍ້ອນວ່າເປັນຊ່ວງບຸນບັ້ງໄຟເດ້ເນາະ ຫຼາຍໆຄົນໜ້າຈະຍັງເມົາຄ້າງຢູ່. ອັນນີ້ປານະ ປີ້ງປາ ປາໄຂ່ນີ້ ນີ້ ເຂົາບອກເອົານີ້ປີ້ງ ໄຂ່ນະນີ້ ສີ່ໂຕກໍບໍ່ໄດ້ຫວາ ແຊບເລີຍເນາະ ສີ່ ປາໄຂ່ເນາະ ປາທຳມະຊາດ ຍອດເລີຍ ນີ້ນະ ກໍຈະປະມານນີ້ເນາະ ຕະຫຼາດເຊົ້າເມືອງວັງວຽງ ແຂວງວຽງຈັນ ຊ່ວງນີ້ນະ ກໍຖືວ່າເຫັນມີອາຫານແບບບ້ານໆເນາະ ຈາກທຳມະຊາດນີ້ ຖືວ່າມີຫຼາຍເລີຍເນາະ.